ເຫດທີ່ເຮັດໃຫ້ມະນຸດເກີດມາແຕກຕ່າງກັນ. ສຸພາມະນົບໂຕເທຍຍະບຸດ ໄດ້ທູນຖາມພະຜູ້ມີພະພາກດັ່ງນີ້ວ່າ, ຂ້າແຕ່ພະອົງຜູ້ຈະເລີນ, ແມ່ນຫຍັງໜໍແລເປັນເຫດເປັນປັດໄຈ ໃຫ້ພວກມະນຸດທີ່ເກີດມາເປັນມະນຸດຢູ່ ປາກົດມີຄວາມເລວ ແລະ ຄວາມປານີດແຕກຕ່າງກັນ? ຄືມະນຸດບາງພວກຍ່ອມປາກົດມີອາຍຸສັ້ນ, ບາງພວກປາກົດມີອາຍຸຍືນ, ບາງພວກມີໂລກພະຍາດຫຼາຍ, ບາງພວກມີໂລກພະຍາດໜ້ອຍ, ບາງພວກມີຜິວພັນຊາມ, ບາງພວກມີຜິວພັນງາມ, ບາງພວກມີສັກດາໜ້ອຍ, ບາງພວກມີສັກດາຫຼາຍ, ບາງພວກມີໂພຄະຊັບໜ້ອຍ, ບາງພວກມີໂພຄະຊັບຫຼາຍ, ບາງພວກເກີດໃນຕະກຸນຕ່ຳ, ບາງພວກເກີດໃນຕະກຸນສູງ, ບາງພວກມີປັນຍາ, ບາງພວກບໍ່ມີປັນຍາ. ຂ້າແຕ່ພະໂຄດົມຜູ້ຈະເລີນ, ແມ່ນຫຍັງໜໍແລເປັນເຫດເປັນປັດໄຈ ໃຫ້ພວກມະນຸດທີ່ເກີດມາເປັນມະນຸດຢູ່ປາກົດມີຄວາມເລວ ແລະ ປານີດແຕກຕ່າງກັນຢ່າງນີ້? ພະຜູ້ມີພະພາກຕັດວ່າ, ມານົບ, ສັດທັງຫຼາຍມີກຳເປັນຂອງຂອງຕົນ, ມີກຳເປັນທາຍາດ, ມີກຳເປັນແດນເກີດ, ມີກຳເປັນເຜົ່າພັນ, ມີກຳເປັນທີ່ເພິ່ງອາໄສ. ກຳຍ່ອມຈຳແນກສັດໃຫ້ເລວ ແລະ ປານີດໄດ້. ຂ້າແຕ່ພະອົງຜູ້ຈະເລີນ, ຂ້ານ້ອຍຍ່ອມບໍ່ຮູ້ທົ່ວເຖິງເນື້ອຄວາມໂດຍພິດສະດານຂອງອຸເທດ ທີ່ພະຜູ້ມີພະພາກຕັດໂດຍຫຍໍ້, ບໍ່ໄດ້ຈຳແນກໂດຍພິດສະດານ. ຂ້າແຕ່ພະໂຄດົມຜູ້ຈະເລີນ, ໄດ້ໂປດສະແດງທຳແກ່ຂ້ານ້ອຍ ໂດຍປະການທີ່ຂ້ານ້ອຍຈະຮູ້ເນື້ອຄວາມແຫ່ງອຸເທດນີ້ໄດ້ໂດຍພິດສະດານດ້ວຍເຖີດ. ມານົບ, ຖ້າຢ່າງນັ້ນທ່ານຈົ່ງຟັງ, ຈົ່ງໃສ່ໃຈໃຫ້ດີ, ເຮົາຈະກ່າວຕໍ່ໄປ. ສຸພາມະນົບໂຕເທຍຍະບຸດທູນຮັບພະຜູ້ມີພະພາກວ່າ, ຊອບແລ້ວພະອົງຜູ້ຈະເລີນ. ພະຜູ້ມີພະພາກຈຶ່ງໄດ້ຕັດດັ່ງນີ້ວ່າ, ມານົບ, ບຸກຄົນບາງຄົນໃນໂລກນີ້ຈະເປັນສະຕີກໍຕາມ, ບຸລຸດກໍຕາມ, ເປັນຜູ້ມັກທຳສັດທີ່ມີຊີວິດໃຫ້ຕົກລ່ວງຕາຍໄປ, ເປັນຄົນຫ້ຽມໂຫດມີຝ່າມືເປື້ອນເລືອດ, ໝົກໝຸ່ນໃນການປະຫັດປະຫານ, ບໍ່ມີຄວາມເອັນດູໃນເຫຼົ່າສັດມີຊີວິດ. ເຂົາຕາຍໄປຈະເຂົ້າເຖິງອະບາຍ, ທຸກຄະຕິ, ວິນິບາດ, ນະລົກ, ເພາະກຳນັ້ນອັນເຂົາໃຫ້ພັ່ງພ້ອມສະມາທານໄວ້ຢ່າງນີ້. ຫາກຕາຍໄປບໍ່ເຂົ້າເຖິງອະບາຍ, ທຸກຄະຕິ, ວິນິບາດ, ນະລົກ, ຖ້າມາເກີດເປັນມະນຸດ, ເກີດ ນະ ທີ່ໃດໆໃນພາຍຫຼັງ, ຈະເປັນຄົນມີອາຍຸສັ້ນ. ມານົບ, ປະຕິປະທາທີ່ເປັນໄປເພື່ອຄວາມມີອາຍຸສັ້ນນີ້ຄື ເປັນຜູ້ມັກທຳສັດທີ່ມີຊີວິດໃຫ້ຕົກລ່ວງຕາຍໄປ, ເປັນຄົນຫ້ຽມໂຫດມີຝ່າມືເປື້ອນເລືອດ, ໝົກໝຸ່ນໃນການປະຫັດປະຫານ, ບໍ່ມີຄວາມເອັນດູໃນເຫຼົ່າສັດມີຊີວິດ. ມານົບ, ບຸກຄົນບາງຄົນໃນໂລກນີ້ ຈະເປັນສະຕີກໍຕາມ, ບຸລຸດກໍຕາມ, ລະປານາຕິບາດແລ້ວ, ເປັນຜູ້ເວັ້ນຂາດຈາກປານາຕິບາດ, ວາງອາຍາ, ວາງສັດຕາໄດ້, ມີຄວາມລະອາຍເຖິງຄວາມເອັນດູ, ອະນຸເຄາະດ້ວຍປະໂຫຍດເກື້ອກູນໃນສັບພະສັດທັງຫຼາຍ ແລະ ພູດຢູ່. ເຂົາຕາຍໄປຈະເຂົ້າເຖິງສຸຄະຕິໂລກສະຫວັນ, ເພາະກຳນັ້ນອັນເຂົາໃຫ້ພັ່ງພ້ອມສະມາທານໄວ້ຢ່າງນີ້. ຫາກຕາຍໄປບໍ່ເຂົ້າເຖິງສຸຄະຕິໂລກສະຫວັນ, ຖ້າມາເກີດເປັນມະນຸດ, ເກີດ ນະ ທີ່ໃດໆໃນພາຍຫຼັງ, ຈະເປັນຄົນມີອາຍຸຍືນ. ມານົບ, ປະຕິປະທາທີ່ເປັນໄປເພື່ອຄວາມມີອາຍຸຍືນນີ້ ຄືລະປານາຕິບາດ, ເປັນຜູ້ເວັ້ນຂາດຈາກປານາຕິບາດ, ວາງອາຍາ, ວາງສັດຕາໄດ້, ມີຄວາມລະອາຍເຖິງຄວາມເອັນດູ, ອະນຸເຄາະດ້ວຍປະໂຫຍດເກື້ອກູນໃນສັບພະສັດທັງຫຼາຍ ແລະ ພູດຢູ່. ມານົບ, ບຸກຄົນບາງຄົນໃນໂລກນີ້ ຈະເປັນສະຕີກໍຕາມ, ບຸລຸດກໍຕາມ, ເປັນຜູ້ມີປົກກະຕິບຽດບຽນສັດດ້ວຍຝ່າມື, ດ້ວຍກ້ອນດິນ, ດ້ວຍທ່ອນໄມ້, ດ້ວຍສັດຕາ. ເຂົາຕາຍໄປຈະເຂົ້າເຖິງອະບາຍ, ທຸກຄະຕິ, ວິນິບາດ, ນະລົກ, ເພາະກຳນັ້ນອັນເຂົາໃຫ້ພັ່ງພ້ອມສະມາທານໄວ້ຢ່າງນີ້. ຫາກຕາຍໄປບໍ່ເຂົ້າເຖິງອະບາຍ, ທຸກຄະຕິ, ວິນິບາດ, ນະລົກ, ຖ້າມາເກີດເປັນມະນຸດ, ເກີດ ນະ ທີ່ໃດໆໃນພາຍຫຼັງ, ຈະເປັນຄົນມີໂລກພະຍາດຫຼາຍ. ມານົບ, ປະຕິປະທາທີ່ເປັນໄປເພື່ອຄວາມມີໂລກພະຍາດຫຼາຍນີ້ຄື ເປັນຜູ້ມີປົກກະຕິບຽດບຽນສັດດ້ວຍຝ່າມື, ດ້ວຍກ້ອນດິນ, ດ້ວຍທ່ອນໄມ້ ຫຼື ດ້ວຍສັດຕາ. ມານົບ, ບຸກຄົນບາງຄົນໃນໂລກນີ້ ຈະເປັນສະຕີກໍຕາມ, ບຸລຸດກໍຕາມ, ເປັນຜູ້ມີປົກກະຕິບໍ່ບຽດບຽນສັດດ້ວຍຝ່າມື, ດ້ວຍກ້ອນດິນ, ດ້ວຍທ່ອນໄມ້ ຫຼື ດ້ວຍສັດຕາ. ເຂົາຕາຍໄປຈະເຂົ້າເຖິງສຸຄະຕິໂລກສະຫວັນ, ເພາະກຳນັ້ນອັນເຂົາໃຫ້ພັ່ງພ້ອມສະມາທານໄວ້ຢ່າງນີ້. ຫາກຕາຍໄປບໍ່ເຂົ້າເຖິງສຸຄະຕິໂລກສະຫວັນ, ຖ້າມາເກີດເປັນມະນຸດເກີດ ນະ ທີ່ໃດໆໃນພາຍຫຼັງ, ຈະເປັນຄົນມີໂລກພະຍາດໜ້ອຍ. ມານົບ, ປະຕິປະທາທີ່ເປັນໄປເພື່ອຄວາມມີໂລກພະຍາດໜ້ອຍນີ້ຄື ເປັນຜູ້ມີປົກກະຕິບໍ່ບຽດບຽນສັດດ້ວຍຝ່າມື, ດ້ວຍກ້ອນດິນ, ດ້ວຍທ່ອນໄມ້ ຫຼື ດ້ວຍສັດຕາ. ມານົບ, ບຸກຄົນບາງຄົນໃນໂລກນີ້ ຈະເປັນສະຕີກໍຕາມ, ບຸລຸດກໍຕາມ, ເປັນຄົນມັກໂກດ, ມີຄວາມຄຽດແຄ້ນໃຈຫຼາຍ, ຖືກເຂົາວ່າເລັກນ້ອຍກໍຂັດໃຈ, ໂກດເຄືອງ, ພະຍາບາດມາດຮ້າຍ, ສະແດງຄວາມໂກດ, ຄວາມຮ້າຍ ແລະ ຄວາມບໍ່ພໍໃຈໃຫ້ປາກົດ. ເຂົາຕາຍໄປຈະເຂົ້າເຖິງອະບາຍ, ທຸກຄະຕິ, ວິນິບາດ, ນະລົກ, ເພາະກຳນັ້ນອັນເຂົາໃຫ້ພັ່ງພ້ອມສະມາທານໄວ້ຢ່າງນີ້. ຫາກຕາຍໄປບໍ່ເຂົ້າເຖິງອະບາຍ, ທຸກຄະຕິ, ວິນິບາດ, ນະລົກ, ຖ້າມາເກີດເປັນມະນຸດເກີດ ນະ ທີ່ໃດໆໃນພາຍຫຼັງ, ຈະເປັນຄົນມີຜິວພັນບໍ່ງາມ. ມານົບ, ປະຕິປະທາທີ່ເປັນໄປເພື່ອຄວາມມີຜິວພັນບໍ່ງາມນີ້ຄື ເປັນຄົນມັກໂກດ, ມີຄວາມຄຽດແຄ້ນໃຈຫຼາຍ, ຖືກວ່າເລັກນ້ອຍກໍຂັດໃຈ, ໂກດເຄືອງ, ພະຍາບາດມາດຮ້າຍ, ສະແດງຄວາມໂກດ, ຄວາມຮ້າຍ ແລະ ຄວາມບໍ່ພໍໃຈໃຫ້ປາກົດ. ມານົບ, ບຸກຄົນບາງຄົນໃນໂລກນີ້ ຈະເປັນສະຕີກໍຕາມ, ບຸລຸດກໍຕາມ, ເປັນຄົນບໍ່ມັກໂກດ, ບໍ່ມີຄວາມຄຽດແຄ້ນໃຈຫຼາຍ, ຖືກເຂົາວ່າເຖິງແມ່ນຫຼາຍກໍບໍ່ຂັດໃຈ, ບໍ່ໂກດເຄືອງ, ບໍ່ພະຍາບາດ, ບໍ່ມາດຮ້າຍ, ບໍ່ສະແດງຄວາມໂກດ, ຄວາມຮ້າຍ ແລະ ຄວາມບໍ່ພໍໃຈໃຫ້ປາກົດ. ເຂົາຕາຍໄປຈະເຂົ້າເຖິງສຸຄະຕິໂລກສະຫວັນ, ເພາະກຳນັ້ນອັນເຂົາໃຫ້ພັ່ງພ້ອມສະມາທານໄວ້ຢ່າງນີ້. ຫາກຕາຍໄປບໍ່ເຂົ້າເຖິງສຸຄະຕິໂລກສະຫວັນ, ຖ້າມາເປັນມະນຸດເກີດ ນະ ທີ່ໃດໆໃນພາຍຫຼັງ, ຈະເປັນຄົນໜ້າເຫຼື້ອມໃສ, ມີຜິວພັນງາມ. ມານົບ, ປະຕິປະທາທີ່ເປັນໄປເພື່ອຄວາມເປັນຜູ້ໜ້າເຫຼື້ອມໃສ, ມີຜິວພັນງາມນີ້ ຄືເປັນຄົນບໍ່ມັກໂກດ, ບໍ່ມີຄວາມຄຽດແຄ້ນໃຈຫຼາຍ, ຖືກເຂົາວ່າເຖິງແມ່ນຫຼາຍກໍບໍ່ຂັດໃຈ, ບໍ່ໂກດເຄືອງ, ບໍ່ພະຍາບາດ, ບໍ່ມາດຮ້າຍ, ບໍ່ສະແດງຄວາມໂກດ, ຄວາມຮ້າຍ ແລະ ຄວາມບໍ່ພໍໃຈໃຫ້ປາກົດ. ມານົບ, ບຸກຄົນບາງຄົນໃນໂລກນີ້ ຈະເປັນສະຕີກໍຕາມ, ເປັນບຸລຸດກໍຕາມ, ມີໃຈອິດສາ, ຍ່ອມອິດສາ, ມຸ່ງຮ້າຍ, ຜູກໃຈອິດສາໃນລາບສັກກາລະ, ຄວາມເຄົາລົບ, ຄວາມນັບຖື, ການໄຫວ້ ແລະ ການບູຊາຂອງຄົນອື່ນ. ເຂົາຕາຍໄປຈະເຂົ້າເຖິງອະບາຍ, ທຸກຄະຕິ, ວິນິບາດ, ນະລົກ, ເພາະກຳນັ້ນອັນເຂົາໃຫ້ພັ່ງພ້ອມສະມາທານໄວ້ຢ່າງນີ້. ຫາກຕາຍໄປບໍ່ເຂົ້າເຖິງອະບາຍ, ທຸກຄະຕິ, ວິນິບາດ, ນະລົກ, ຖ້າມາເປັນມະນຸດເກີດ ນະ ທີ່ໃດໆໃນພາຍຫຼັງ, ຈະເປັນຄົນມີສັກດາໜ້ອຍ. ມານົບ ປະຕິປະທາທີ່ເປັນໄປເພື່ອຄວາມມີສັກດາໜ້ອຍນີ້ຄື ມີໃຈອິດສາ, ຍອບອິດສາ, ມຸ່ງຮ້າຍ, ຜູກໃຈອິດສາ ໃນລາບສັກກາລະ, ຄວາມເຄົາລົບ, ຄວາມນັບຖື, ການກາບໄຫວ້ ແລະ ການບູຊາຂອງຄົນອື່ນ. ມານົບ ບຸກຄົນບາງຄົນໃນໂລກນີ້ ຈະເປັນສະຕີກໍຕາມ, ເປັນບຸລຸດກໍຕາມ, ເປັນຜູ້ມີໃຈບໍ່ອິດສາ, ຍ່ອມບໍ່ອິດສາ, ບໍ່ມຸ່ງຮ້າຍ, ບໍ່ຜູກໃຈອິດສາ ໃນລາບສັກກາລະ, ຄວາມເຄົາລົບ, ຄວາມນັບຖື, ການໄຫວ້ ແລະ ການບູຊາຂອງຄົນອື່ນ. ເຂົາຕາຍໄປ ຈະເຂົ້າເຖິງສຸຄະຕິໂລກສະຫວັນ, ເພາະກຳນັ້ນອັນເຂົາໃຫ້ພັ່ງພ້ອມສະມາທານໄວ້ຢ່າງນີ້. ຫາກຕາຍໄປບໍ່ເຂົ້າເຖິງສຸຄະຕິໂລກສະຫວັນ, ຖ້າມາເກີດເປັນມະນຸດ, ເກີດໜ້າທີ່ໃດໆໃນພາຍຫຼັງ, ຈະເປັນຄົນມີສັກດາໃຫຍ່. ມານົບ ປະຕິປະທາທີ່ເປັນໄປເພື່ອຄວາມມີສັກດາໃຫຍ່ນີ້ຄື ມີໃຈບໍ່ອິດສາ, ຍ່ອມບໍ່ອິດສາ, ບໍ່ມຸ່ງຮ້າຍ, ບໍ່ຜູກໃຈອິດສາ ໃນລາບສັກກາລະ, ຄວາມເຄົາລົບ, ຄວາມນັບຖື, ການໄຫວ້ ແລະ ການບູຊາຂອງຄົນອື່ນ. ມານົບ ບຸກຄົນບາງຄົນໃນໂລກນີ້ ຈະເປັນສະຕີກໍຕາມ, ບຸລຸດກໍຕາມ, ຍ່ອມບໍ່ເປັນຜູ້ໃຫ້ເຂົ້າ, ນ້ຳ, ເຄື່ອງນຸ່ງຫົ່ມ, ຍານພາຫະນະ, ດອກໄມ້ຂອງຫອມ, ເຄື່ອງລູບທາ, ທີ່ນອນ, ທີ່ຢູ່ ແລະ ປະທີບໂຄມໄຟແກ່ສະມະນະ ຫຼື ພາມ. ເຂົາຕາຍໄປຈະເຂົ້າເຖິງອະບາຍ, ທຸກຄະຕິ, ວິນິບາດ, ນະລົກ, ເພາະກຳນັ້ນອັນເຂົາໃຫ້ພັ່ງພ້ອມສະມາທານໄວ້ຢ່າງນີ້. ຫາກຕາຍໄປບໍ່ເຂົ້າເຖິງອະບາຍ, ທຸກຄະຕິ, ວິນິບາດ, ນະລົກ, ຖ້າມາເກີດເປັນມະນຸດເກີດໜ້າທີ່ໃດໆໃນພາຍຫຼັງ, ຈະເປັນຄົນມີໂພຄະຊັບໜ້ອຍ. ມານົບ ປະຕິປະທາທີ່ເປັນໄປເພື່ອຄວາມມີໂພຄະຊັບໜ້ອຍນີ້ຄື ບໍ່ໃຫ້ເຂົ້າ, ນ້ຳ, ເຄື່ອງນຸ່ງຫົ່ມ, ຍານພາຫະນະ, ດອກໄມ້ຂອງຫອມ, ເຄື່ອງລູບທາ, ທີ່ນອນ, ທີ່ຢູ່ ແລະ ປະທີບໂຄມໄຟແກ່ສະມະນະ ຫຼື ພາມ. ມານົບ ບຸກຄົນບາງຄົນໃນໂລກນີ້ ຈະເປັນສະຕີກໍຕາມ, ບຸລຸດກໍຕາມ, ຍ່ອມເປັນຜູ້ໃຫ້ທານ ຄືໃຫ້ເຂົ້າ, ນ້ຳ, ເຄື່ອງນຸ່ງຫົ່ມ, ຍານພາຫະນະ, ດອກໄມ້ຂອງຫອມ, ເຄື່ອງລູບທາ, ທີ່ນອນ, ທີ່ຢູ່ອາໄສ ແລະ ປະທີບໂຄມໄຟແກ່ສະມະນະ ຫຼື ພາມ. ເຂົາຕາຍໄປຈະເຂົ້າເຖິງສຸຄະຕິໂລກສະຫວັນ, ເພາະກຳນັ້ນອັນເຂົາໃຫ້ພັ່ງພ້ອມສະມາທານໄວ້ຢ່າງນີ້. ຫາກຕາຍໄປບໍ່ເຂົ້າເຖິງສຸຄະຕິໂລກສະຫວັນ, ຖ້າມາເກີດເປັນມະນຸດ ເກີດໜ້າທີ່ໃດໆໃນພາຍຫຼັງ, ຈະເປັນຄົນມີໂພຄະຊັບຫຼາຍ. ມານົບ ປະຕິປະທາທີ່ເປັນໄປເພື່ອຄວາມມີໂພຄະຊັບຫຼາຍນີ້ຄື ເປັນຜູ້ໃຫ້ເຂົ້າ, ນ້ຳ, ເຄື່ອງນຸ່ງຫົ່ມ, ຍານພາຫະນະ, ດອກໄມ້ຂອງຫອມ, ເຄື່ອງລູບທາ, ທີ່ນອນ, ທີ່ຢູ່ອາໄສ ແລະ ປະທີບໂຄມໄຟແກ່ສະມະນະ ຫຼື ພາມ. ມານົບ ບຸກຄົນບາງຄົນໃນໂລກນີ້ ຈະເປັນສະຕີກໍຕາມ, ເປັນບຸລຸດກໍຕາມ, ເປັນຄົນແຂງກະດ້າງ, ມີມານະຖືໂຕ, ບໍ່ກາບໄຫວ້ຄົນທີ່ຄວນກາບໄຫວ້, ບໍ່ລຸກຮັບຄົນທີ່ຄວນລຸກຮັບ, ບໍ່ໃຫ້ອາສະນະແກ່ບຸກຄົນທີ່ສົມຄວນແກ່ອາສະນະ, ບໍ່ໃຫ້ທາງແກ່ຄົນທີ່ສົມຄວນແກ່ທາງ, ບໍ່ສັກກາລະຄົນທີ່ຄວນສັກກາລະ, ບໍ່ເຄົາລົບຄົນທີ່ຄວນເຄົາລົບ, ບໍ່ນັບຖືຄົນທີ່ຄວນນັບຖື, ບໍ່ບູຊາຄົນທີ່ຄວນບູຊາ. ເຂົາຕາຍໄປຈະເຂົ້າເຖິງອະບາຍ, ທຸກຄະຕິ, ວິນິບາດ, ນະລົກ, ເພາະກຳນັ້ນອັນເຂົາໃຫ້ພັ່ງພ້ອມສະມາທານໄວ້ຢ່າງນີ້. ຫາກຕາຍໄປບໍ່ເຂົ້າເຖິງອະບາຍ, ທຸກຄະຕິ, ວິນິບາດ, ນະລົກ, ຖ້າມາເປັນມະນຸດເກີດ ນະ ທີ່ໃດໆໃນພາຍຫຼັງ ຈະເປັນຄົນເກີດໃນຕະກຸນຕ່ຳ. ມານົບ, ປະຕິປະທາທີ່ເປັນໄປເພື່ອຄວາມເກີດໃນຕະກຸນຕ່ຳນີ້ຄື ເປັນຄົນແຂງກະດ້າງ, ມີມານະຖືໂຕ, ບໍ່ກາບໄຫວ້ຄົນທີ່ຄວນກາບໄຫວ້, ບໍ່ລຸກຮັບຄົນທີ່ຄວນລຸກຮັບ, ບໍ່ໃຫ້ອາສະນະແກ່ບຸກຄົນທີ່ສົມຄວນແກ່ອາສະນະ, ບໍ່ໃຫ້ທາງແກ່ຄົນທີ່ສົມຄວນແກ່ທາງ, ບໍ່ສັກກາລະຄົນທີ່ຄວນສັກກາລະ, ບໍ່ເຄົາລົບຄົນທີ່ຄວນເຄົາລົບ, ບໍ່ນັບຖືຄົນທີ່ຄວນນັບຖື, ບໍ່ບູຊາຄົນທີ່ຄວນບູຊາ. ມານົບ, ບຸກຄົນບາງຄົນໃນໂລກນີ້ ຈະເປັນສະຕີກໍຕາມ, ເປັນບຸລຸດກໍຕາມ, ເປັນຄົນບໍ່ແຂງກະດ້າງ, ບໍ່ມີມານະຖືໂຕ, ຍ່ອມກາບໄຫວ້ຄົນທີ່ຄວນກາບໄຫວ້, ລຸກຮັບຄົນທີ່ຄວນລຸກຮັບ, ໃຫ້ອາສະນະແກ່ຄົນທີ່ສົມຄວນແກ່ອາສະນະ, ໃຫ້ທາງແກ່ຄົນທີ່ສົມຄວນແກ່ທາງ, ສັກກາລະຄົນທີ່ຄວນສັກກາລະ, ເຄົາລົບຄົນທີ່ຄວນເຄົາລົບ, ນັບຖືຄົນທີ່ຄວນນັບຖື, ບູຊາຄົນທີ່ຄວນບູຊາ. ເຂົາຕາຍໄປຈະເຂົ້າເຖິງສຸຄະຕິໂລກສະຫວັນ ເພາະກຳນັ້ນ ອັນເຂົາໃຫ້ພັ່ງພ້ອມສະມາທານໄວ້ຢ່າງນີ້. ຫາກຕາຍໄປບໍ່ເຂົ້າເຖິງສຸຄະຕິໂລກສະຫວັນ, ຖ້າມາເກີດເປັນມະນຸດ ເກີດ ນະ ທີ່ໃດໆໃນພາຍຫຼັງ ຈະເປັນຄົນເກີດໃນຕະກຸນສູງ. ມານົບ, ປະຕິປະທາທີ່ເປັນໄປເພື່ອຄວາມເກີດໃນຕະກຸນສູງນີ້ຄື ເປັນຄົນບໍ່ແຂງກະດ້າງ, ບໍ່ມີມານະຖືໂຕ, ຍ່ອມກາບໄຫວ້ຄົນທີ່ຄວນກາບໄຫວ້, ລຸກຮັບຄົນທີ່ຄວນລຸກຮັບ, ໃຫ້ອາສະນະແກ່ຄົນທີ່ສົມຄວນແກ່ອາສະນະ, ໃຫ້ທາງແກ່ຄົນທີ່ສົມຄວນແກ່ທາງ, ສັກກາລະຄົນທີ່ຄວນສັກກາລະ, ເຄົາລົບຄົນທີ່ຄວນເຄົາລົບ, ນັບຖືຄົນທີ່ຄວນນັບຖື, ບູຊາຄົນທີ່ຄວນບູຊາ. ມານົບ, ບຸກຄົນບາງຄົນໃນໂລກນີ້ ຈະເປັນສະຕີກໍຕາມ, ບຸລຸດກໍຕາມ, ຍ່ອມບໍ່ເປັນຜູ້ເຂົ້າໄປຫາສະມະນະ ຫຼື ພາມ ແລ້ວສອບຖາມວ່າ ແມ່ນຫຍັງເປັນກຸສົນ, ແມ່ນຫຍັງເປັນອະກຸສົນ, ແມ່ນຫຍັງມີໂທດ, ແມ່ນຫຍັງບໍ່ມີໂທດ, ແມ່ນຫຍັງຄວນເສບ, ແມ່ນຫຍັງບໍ່ຄວນເສບ, ແມ່ນຫຍັງເມື່ອທຳ ຍ່ອມເປັນໄປເພື່ອຄວາມບໍ່ເກື້ອກູນ, ເພື່ອຄວາມທຸກຕະຫຼອດກາລະນານ, ຫຼືວ່າ ແມ່ນຫຍັງເມື່ອທຳ ຍ່ອມເປັນໄປເພື່ອປະໂຫຍດ, ເກື້ອກູນ, ເພື່ອຄວາມສຸກສິ້ນກາລະນານ. ເຂົາຕາຍໄປຈະເຂົ້າເຖິງອະບາຍ, ທຸຄະຕິ, ວິນິບາດ, ນະລົກ ເພາະກຳນັ້ນອັນເຂົາໃຫ້ພັ່ງພ້ອມສະມາທານໄວ້ຢ່າງນີ້. ຫາກຕາຍໄປບໍ່ເຂົ້າເຖິງອະບາຍ, ທຸຄະຕິ, ວິນິບາດ, ນະລົກ, ຖ້າມາເປັນມະນຸດເກີດ ນະ ທີ່ໃດໆໃນພາຍຫຼັງ ຈະເປັນຄົນບໍ່ມີປັນຍາ. ມານົບ, ປະຕິປະທາທີ່ເປັນໄປເພື່ອຄວາມມີປັນຍາຕ່ຳຊາມນີ້ຄື ບໍ່ເປັນຜູ້ເຂົ້າໄປຫາສະມະນະ ຫຼື ພາມ ແລ້ວສອບຖາມວ່າ ແມ່ນຫຍັງເປັນກຸສົນ, ແມ່ນຫຍັງເປັນອະກຸສົນ, ແມ່ນຫຍັງມີໂທດ, ແມ່ນຫຍັງບໍ່ມີໂທດ, ແມ່ນຫຍັງຄວນເສບ, ແມ່ນຫຍັງບໍ່ຄວນເສບ, ແມ່ນຫຍັງເມື່ອທຳ ຍ່ອມເປັນໄປເພື່ອຄວາມບໍ່ເກື້ອກູນ, ເພື່ອຄວາມທຸກສິ້ນກາລະນານ, ຫຼືວ່າ ແມ່ນຫຍັງເມື່ອທຳ ຍ່ອມເປັນໄປເພື່ອປະໂຫຍດເກື້ອກູນ, ເພື່ອຄວາມສຸກສິ້ນກາລະນານ. ມານົບ, ບຸກຄົນບາງຄົນໃນໂລກນີ້ ຈະເປັນສະຕີກໍຕາມ, ບຸລຸດກໍຕາມ, ຍ່ອມເປັນຜູ້ເຂົ້າໄປຫາສະມະນະ ຫຼື ພາມ ແລ້ວສອບຖາມວ່າ ແມ່ນຫຍັງເປັນກຸສົນ, ແມ່ນຫຍັງເປັນອະກຸສົນ, ແມ່ນຫຍັງມີໂທດ, ແມ່ນຫຍັງບໍ່ມີໂທດ, ແມ່ນຫຍັງຄວນເສບ, ແມ່ນຫຍັງບໍ່ຄວນເສບ, ແມ່ນຫຍັງເມື່ອທຳ ຍ່ອມເປັນໄປເພື່ອຄວາມບໍ່ເກື້ອກູນ, ເພື່ອຄວາມທຸກສິ້ນກາລະນານ, ຫຼືວ່າແມ່ນຫຍັງເມື່ອທຳ ຍ່ອມເປັນໄປເພື່ອປະໂຫຍດ, ຫຼືວ່າແມ່ນຫຍັງເມື່ອທຳ ຍ່ອມເປັນໄປເພື່ອປະໂຫຍດເກື້ອກູນ, ເພື່ອຄວາມສຸກສິ້ນກາລະນານ. ເຂົາຕາຍໄປຈະເຂົ້າເຖິງສຸຄະຕິໂລກສະຫວັນ ເພາະກຳນັ້ນ ອັນເຂົາໃຫ້ພັ່ງພ້ອມສະມາທານໄວ້ຢ່າງນີ້. ຫາກຕາຍໄປ ບໍ່ເຂົ້າເຖິງສຸຄະຕິໂລກສະຫວັນ, ຖ້າມາເປັນມະນຸດ ເກີດໜ້າທີ່ໃດໆໃນພາຍຫຼັງ ຈະເປັນຄົນມີປັນຍາຫຼາຍ. ມານົບ, ປະຕິປະທາທີ່ເປັນໄປເພື່ອຄວາມມີປັນຍາຫຼາຍນີ້ຄື ເປັນຜູ້ເຂົ້າໄປຫາສະມະນະຫຼືພາມ ແລ້ວສອບຖາມວ່າ ແມ່ນຫຍັງເປັນກຸສົນ? ແມ່ນຫຍັງເປັນອະກຸສົນ? ແມ່ນຫຍັງມີໂທດ? ແມ່ນຫຍັງບໍ່ມີໂທດ? ແມ່ນຫຍັງຄວນເສບ? ແມ່ນຫຍັງບໍ່ຄວນເສບ? ແມ່ນຫຍັງເມື່ອທຳຍ່ອມເປັນໄປເພື່ອຄວາມບໍ່ເກື້ອກູນ, ເພື່ອຄວາມທຸກສິ້ນກາລະນານ? ຫຼືວ່າແມ່ນຫຍັງເມື່ອທຳຍ່ອມເປັນໄປເພື່ອປະໂຫຍດເກື້ອກູນ, ເພື່ອຄວາມສຸກສິ້ນກາລະນານ? ມານົບ, ດ້ວຍປະການຊະນີ້ແລ, ປະຕິປະທາທີ່ເປັນໄປເພື່ອຄວາມມີອາຍຸສັ້ນ ຍ່ອມນຳເຂົ້າໄປສູ່ຄວາມເປັນຄົນມີອາຍຸສັ້ນ. ປະຕິປະທາທີ່ເປັນໄປເພື່ອຄວາມມີອາຍຸຍືນ ຍ່ອມນຳເຂົ້າໄປສູ່ຄວາມເປັນຄົນມີອາຍຸຍືນ. ປະຕິປະທາທີ່ເປັນໄປເພື່ອຄວາມມີໂລກພະຍາດຫຼາຍ ຍ່ອມນຳເຂົ້າໄປສູ່ຄວາມເປັນຄົນມີໂລກພະຍາດຫຼາຍ. ປະຕິປະທາທີ່ເປັນໄປເພື່ອຄວາມມີໂລກພະຍາດນ້ອຍ ຍ່ອມນຳເຂົ້າໄປສູ່ຄວາມເປັນຄົນມີໂລກພະຍາດນ້ອຍ. ປະຕິປະທາທີ່ເປັນໄປເພື່ອຄວາມມີຜິວພັນບໍ່ງາມ ຍ່ອມນຳເຂົ້າໄປສູ່ຄວາມເປັນຄົນມີຜິວພັນບໍ່ງາມ. ປະຕິປະທາທີ່ເປັນໄປເພື່ອຄວາມມີຜິວພັນງາມໜ້າເຫຼື້ອມໃສ ຍ່ອມນຳເຂົ້າໄປສູ່ຄວາມເປັນຄົນມີຜິວພັນງາມໜ້າເຫຼື້ອມໃສ. ປະຕິປະທາທີ່ເປັນໄປເພື່ອຄວາມມີສັກດານ້ອຍ ຍ່ອມນຳເຂົ້າໄປສູ່ຄວາມເປັນຄົນມີສັກດານ້ອຍ. ປະຕິປະທາທີ່ເປັນໄປເພື່ອຄວາມມີສັກດາໃຫຍ່ ຍ່ອມນຳເຂົ້າໄປສູ່ຄວາມເປັນຄົນມີສັກດາໃຫຍ່. ປະຕິປະທາທີ່ເປັນໄປເພື່ອຄວາມມີໂພຄະຊັບໜ້ອຍ ຍ່ອມນຳເຂົ້າໄປສູ່ຄວາມເປັນຄົນມີໂພຄະຊັບໜ້ອຍ. ປະຕິປະທາທີ່ເປັນໄປເພື່ອຄວາມມີໂພຄະຊັບຫຼາຍ ຍ່ອມນຳເຂົ້າໄປສູ່ຄວາມເປັນຄົນມີໂພຄະຊັບຫຼາຍ. ປະຕິປະທາທີ່ເປັນໄປເພື່ອຄວາມເກີດໃນຕະກຸນຕ່ຳ ຍ່ອມນຳເຂົ້າໄປສູ່ຄວາມເປັນຄົນເກີດໃນຕະກຸນຕ່ຳ. ປະຕິປະທາທີ່ເປັນໄປເພື່ອຄວາມເກີດໃນຕະກຸນສູງ ຍ່ອມນຳເຂົ້າໄປສູ່ຄວາມເປັນຄົນເກີດໃນຕະກຸນສູງ. ປະຕິປະທາທີ່ເປັນໄປເພື່ອຄວາມມີປັນຍາຕ່ຳຊາມ ຍ່ອມນຳເຂົ້າໄປສູ່ຄວາມເປັນຄົນມີປັນຍາຕ່ຳຊາມ. ປະຕິປະທາທີ່ເປັນໄປເພື່ອຄວາມມີປັນຍາໃຫຍ່ ຍ່ອມນຳເຂົ້າໄປສູ່ຄວາມເປັນຄົນມີປັນຍາໃຫຍ່. ມານົບ, ສັດທັງຫຼາຍ ມີກຳເປັນຂອງຕົນ, ມີກຳເປັນທາຍາດ, ມີກຳເປັນແດນເກີດ, ມີກຳເປັນເຜົ່າພັນ, ມີກຳເປັນທີ່ເພິ່ງອາໄສ. ກຳຍ່ອມຈຳແນກສັດໃຫ້ເລວ ແລະ ປານີດໄດ້. ເມື່ອພະຜູ້ມີພະພາກເຈົ້າຕັດຢ່າງນີ້ແລ້ວ, ສຸພາມານົບໂຕເທຍະບຸດໄດ້ກາບທູນພະຜູ້ມີພະພາກດັ່ງນີ້ວ່າ: ແຈ່ມແຈ້ງແລ້ວ ພະອົງຜູ້ຈະເລີນ, ແຈ່ມແຈ້ງແລ້ວ ພະອົງຜູ້ຈະເລີນ. ພະໂຄດົມຜູ້ຈະເລີນຊົງປະກາດທຳໂດຍອະເນກປະລິຍາຍບໍ່ແມ່ນນ້ອຍ, ປຽບເໝືອນບຸກຄົນຫງາຍຂອງທີ່ຂວ້ຳ, ເປີດຂອງທີ່ປິດ, ບອກທາງແກ່ຄົນຫຼົງທາງ, ຫຼື ສ່ອງປະທີບໃນທີ່ມືດ, ດ້ວຍຫວັງວ່າຜູ້ມີຕາດີຈະໄດ້ເຫັນຮູບດັ່ງນີ້. ຂ້າແຕ່ພະໂຄດົມຜູ້ຈະເລີນ, ຂ້ານ້ອຍນີ້ຂໍເຖິງພະໂຄດົມຜູ້ຈະເລີນ, ພະທຳ ແລະ ພະສົງ ວ່າເປັນສະລະນະທີ່ເພິ່ງ. ຂໍພະໂຄດົມຜູ້ຈະເລີນຈົ່ງຊົງຈຳຂ້ານ້ອຍວ່າ ເປັນອຸບາສົກຜູ້ເຖິງສະລະນະຕະຫຼອດຊີວິດ ຕັ້ງແຕ່ບັດນີ້ເປັນຕົ້ນໄປ. ສິງຄາລະກະສູດ. ຂ້າພະເຈົ້າໄດ້ສະດັບມາຢ່າງນີ້. ສະໄໝໜຶ່ງ, ພະຜູ້ມີພະພາກປະທັບຢູ່ ນະພະວິຫານເວລຸວັນ ອັນເປັນທີ່ພະລາຊະທານເຫຍື່ອແກ່ກະແຕ ເຂດພະນະຄອນລາຊະຄຶ. ສະໄໝນັ້ນແລ, ສິງຄາລະກະຄະຫະບໍດີບຸດລຸກຂຶ້ນແຕ່ເຊົ້າ, ອອກຈາກກຸງລາຊະຄຶ, ມີຜ້າຊຸ່ມ, ມີຜົມປຽກ, ປະຄອງອັນສະລີນອບນ້ອມທິດທັງຫຼາຍ ຄືທິດເບື້ອງໜ້າ, ທິດເບື້ອງຂວາ, ທິດເບື້ອງຫຼັງ, ທິດເບື້ອງຊ້າຍ, ທິດເບື້ອງຕ່ຳ, ທິດເບື້ອງເທິງ. ຄາວນັ້ນແລ ເວລາເຊົ້າ ພະຜູ້ມີພະພາກຊົງຄອງອັນຕະລາວາສົກແລ້ວ, ຊົງຖືບາດ ແລະ ຈີວອນ, ສະເດັດເຂົ້າໄປບິນທະບາດຍັງກຸງລາຊະຄຶ, ໄດ້ທອດພະເນດເຫັນສິງຄາລະກະຄະຫະບໍດີບຸດ ເຊິ່ງລຸກຂຶ້ນແຕ່ເຊົ້າອອກຈາກກຸງລາຊະຄຶ, ມີຜ້າຊຸ່ມ, ມີຜົມປຽກ, ປະຄອງອັນສະລີນອບນ້ອມທິດທັງຫຼາຍ ຄືທິດເບື້ອງໜ້າ, ທິດເບື້ອງຂວາ, ທິດເບື້ອງຫຼັງ, ທິດເບື້ອງຊ້າຍ, ທິດເບື້ອງຕ່ຳ, ທິດເບື້ອງເທິງຢູ່. ແລ້ວໄດ້ຕັດຖາມວ່າ, ດູກ່ອນຄະຫະບໍດີບຸດ, ທ່ານລຸກຂຶ້ນແຕ່ເຊົ້າອອກຈາກກຸງລາຊະຄຶ, ມີຜ້າຊຸ່ມ, ມີຜົມປຽກ, ປະຄອງອັນສະລີນອບນ້ອມທິດທັງຫຼາຍ ຄືທິດເບື້ອງໜ້າ, ທິດເບື້ອງຂວາ, ທິດເບື້ອງຫຼັງ, ທິດເບື້ອງຊ້າຍ, ທິດເບື້ອງຕ່ຳ, ທິດເບື້ອງເທິງຢູ່ ເພາະເຫດໃດໜໍ? ສິງຄາລະກະຄະຫະບໍດີບຸດທູນວ່າ, ຂ້າແຕ່ພະອົງຜູ້ຈະເລີນ, ພໍ່ຂອງຂ້ານ້ອຍເມື່ອໃກ້ຈະຕາຍໄດ້ສັ່ງໄວ້ຢ່າງນີ້ວ່າ, ລູກເອີຍ, ເຈົ້າຈົ່ງນອບນ້ອມທິດທັງຫຼາຍ. ຂ້ານ້ອຍສັກກາລະ ເຄົາລົບນັບຖືບູຊາຄຳຂອງພໍ່, ຈຶ່ງລຸກຂຶ້ນແຕ່ເຊົ້າອອກຈາກກຸງລາຊະຄຶ, ມີຜ້າຊຸ່ມ, ມີຜົມປຽກ, ປະຄອງອັນສະລີນອບນ້ອມທິດທັງຫຼາຍ ຄືທິດເບື້ອງໜ້າ, ທິດເບື້ອງຂວາ, ທິດເບື້ອງຫຼັງ, ທິດເບື້ອງຊ້າຍ, ທິດເບື້ອງຕ່ຳ, ທິດເບື້ອງເທິງຢູ່. ດູກ່ອນຄະຫະບໍດີບຸດ, ໃນວິໄນຂອງພະອະລິຍະເຈົ້າ, ເຂົາບໍ່ນອບນ້ອມທິດຫົກກັນແນວນີ້. ຂ້າແຕ່ພະອົງຜູ້ຈະເລີນ, ໃນວິໄນຂອງພະອະລິຍະເຈົ້າ, ທ່ານນອບນ້ອມທິດຫົກກັນແນວໃດ? ຂໍປະທານພະວະໂລກາດ, ຂໍພະຜູ້ມີພະພາກຈົ່ງຊົງສະແດງທຳແກ່ຂ້ານ້ອຍ, ຕາມທີ່ວິໄນຂອງພະອະລິຍະເຈົ້າ, ທ່ານນອບນ້ອມທິດຫົກກັນນັ້ນເຖີດ. ດູກ່ອນຄະຫະບໍດີບຸດ, ຖ້າເຊັ່ນນັ້ນ, ທ່ານຈົ່ງຟັງ, ຈົ່ງໃສ່ໃຈໃຫ້ດີ, ເຮົາຈະກ່າວ. ສິງຄາລະກະຄະຫະບໍດີບຸດທູນຮັບພະດຳລັດຂອງພະຜູ້ມີພະພາກແລ້ວ, ພະຜູ້ມີພະພາກຈຶ່ງໄດ້ຕັດວ່າ, ດູກ່ອນຄະຫະບໍດີບຸດ, ອະລິຍະສາວົກລະກຳກິເລດສີ່ໄດ້ແລ້ວ, ບໍ່ທຳບາບກຳໂດຍຖານະສີ່ ແລະ ບໍ່ເສບທາງເສື່ອມແຫ່ງໂພຄະຊັບຫົກທາງ. ອະລິຍະສາວົກນັ້ນ ເປັນຜູ້ປາສະຈາກກຳອັນເປັນບາບ 14 ຢ່າງນີ້ແລ້ວ, ຍ່ອມເປັນຜູ້ປົກປິດທິດຫົກ, ຍ່ອມປະຕິບັດເພື່ອຊະນະໂລກທັງສອງ ແລະ ເປັນອັນອະລິຍະສາວົກນັ້ນປາລົບແລ້ວ ທັງໂລກນີ້ ແລະ ໂລກໜ້າ, ເບື້ອງໜ້າແຕ່ການຕາຍເພາະການທຳລາຍແຫ່ງກາຍ. ອະລິຍະສາວົກນັ້ນຍ່ອມເຂົ້າເຖິງສຸຄະຕິໂລກສະຫວັນ. ກຳກິເລດສີ່ເປັນແນວໃດທີ່ອະລິຍະສາວົກລະໄດ້ແລ້ວ? ດູກ່ອນຄະຫະບໍດີບຸດ, ກຳກິເລດຄື ປານາຕິບາດໜຶ່ງ, ອະທິນນາທານໜຶ່ງ, ກາເມສຸມິດສາຈານໜຶ່ງ, ມຸສາວາດໜຶ່ງ. ກຳກິເລດສີ່ເຫຼົ່ານີ້ແລ ທີ່ອະລິຍະສາວົກລະໄດ້ແລ້ວ. ພະຜູ້ມີພະພາກຜູ້ສຸຄົດສາສະດາ ໄດ້ຕັດໄວຍາກອນພາສິດນີ້ແລ້ວ, ຈຶ່ງໄດ້ຕັດຄາຖາປະພັນຕໍ່ໄປອີກວ່າ, ປານາຕິບາດ, ອະທິນນາທານ, ມຸສາວາດ ແລະ ການຄົບຫາພັນລະຍາຂອງຜູ້ອື່ນ, ເຮົາກ່າວວ່າເປັນກຳກິເລດ. ບັນດິດບໍ່ສັນລະເສີນ. ອະລິຍະສາວົກບໍ່ກະທຳບາບກຳ ໂດຍຖານະສີ່ເປັນແນວໃດ? ປຸຖຸຊົນຍ່ອມເຖິງສັນທາຄະຕິ ລຳອຽງເພາະຮັກ, ຍ່ອມທຳກຳອັນເປັນບາບ, ເຖິງໂທສາຄະຕິ ລຳອຽງເພາະຊັງ, ຍ່ອມທຳກຳອັນເປັນບາບ, ເຖິງໂມຫາຄະຕິ ລຳອຽງເພາະຫຼົງ, ຍ່ອມທຳກຳອັນເປັນບາບ, ເຖິງພະຍາຄະຕິ ລຳອຽງເພາະຢ້ານ, ຍ່ອມທຳກຳອັນເປັນບາບ. ຄະຫະບໍດີບຸດ, ດູກ່ອນຄະຫະບໍດີບຸດ, ສ່ວນອະລິຍະສາວົກຍ່ອມບໍ່ເຖິງສັນທາຄະຕິ, ຍ່ອມບໍ່ເຖິງໂທສາຄະຕິ, ຍ່ອມບໍ່ເຖິງໂມຫາຄະຕິ, ຍ່ອມບໍ່ເຖິງພະຍາຄະຕິ. ທ່ານຍ່ອມບໍ່ກະທຳກຳອັນເປັນບາບໂດຍຖານະສີ່ເຫຼົ່ານີ້ແລ. ພະຜູ້ມີພະພາກຜູ້ສຸໂຄດສາສະດາ ຄັນຕັດໄວຍາກອນພາສິດນີ້ຈົບລົງແລ້ວ, ຈຶ່ງໄດ້ຕັດຄາຖາປະພັນຕໍ່ໄປອີກວ່າ: ຜູ້ໃດປະພຶດລ່ວງທຳ ເພາະຄວາມຮັກ, ເພາະຄວາມຊັງ, ເພາະຄວາມຢ້ານ, ເພາະຄວາມຫຼົງ, ຍົດຂອງຜູ້ນັ້ນຍ່ອມເສື່ອມ ດັ່ງດວງຈັນໃນຄ້າງແຮມ. ຜູ້ໃດບໍ່ປະພຶດລ່ວງທຳ ເພາະຄວາມຮັກ, ຄວາມຊັງ, ຄວາມຢ້ານ, ຄວາມຫຼົງ, ຍົດຂອງຜູ້ນັ້ນຍ່ອມຈະເລີນ ເໝືອນດວງຈັນໃນຄ້າງຂຶ້ນ. ອະລິຍະສາວົກຍ່ອມບໍ່ເສບທາງເສື່ອມແຫ່ງໂພຄະຊັບຫົກເປັນແນວໃດ? ດູກ່ອນຄະຫະບໍດີບຸດ, ການປະກອບເນື່ອງໆ ເຊິ່ງການດື່ມນ້ຳເມົາຄືສຸລາ ແລະ ເມໄລ, ອັນເປັນທີ່ຕັ້ງແຫ່ງຄວາມປະໝາດ, ເປັນທາງເສື່ອມແຫ່ງໂພຄະຊັບປະການໜຶ່ງ. ການປະກອບເນື່ອງໆ ເຊິ່ງການທ່ຽວໄປໃນຕອກຊອກຊອຍຕ່າງໆໃນເວລາກາງຄືນ, ເປັນທາງເສື່ອມແຫ່ງໂພຄະຊັບປະການໜຶ່ງ. ການທ່ຽວເບິ່ງມະຫໍລະສົບ ເປັນທາງເສື່ອມແຫ່ງໂພຄະຊັບປະການໜຶ່ງ. ການປະກອບເນື່ອງໆ ເຊິ່ງການຫຼິ້ນການພະນັນ ອັນເປັນທີ່ຕັ້ງແຫ່ງຄວາມປະໝາດ, ເປັນທາງເສື່ອມແຫ່ງໂພຄະຊັບປະການໜຶ່ງ. ການປະກອບເນື່ອງໆ ເຊິ່ງການຄົບຄົນຊົ່ວເປັນມິດ, ເປັນທາງເສື່ອມແຫ່ງໂພຄະຊັບປະການໜຶ່ງ. ການປະກອບເນື່ອງໆ ເຊິ່ງຄວາມກຽດຄ້ານ, ເປັນທາງເສື່ອມແຫ່ງໂພຄະຊັບປະການໜຶ່ງ. ດູກ່ອນຄະຫະບໍດີບຸດ, ໂທດໃນການປະກອບເນື່ອງໆ ເຊິ່ງການດື່ມນ້ຳເມົາ ຄືສຸລາ ແລະ ເມໄລ ອັນເປັນທີ່ຕັ້ງແຫ່ງຄວາມປະໝາດມີຫົກປະການດັ່ງນີ້ຄື: ໜຶ່ງ, ຄວາມເສື່ອມຊັບອັນຜູ້ດື່ມເຫັນໄດ້ເອງ. ສອງ, ກໍ່ການທະເລາະວິວາດຜິດຖຽງກັນ. ສາມ, ເປັນບໍ່ເກີດແຫ່ງໂລກພະຍາດ. ສີ່, ເປັນເຫດໃຫ້ເສື່ອມເສຍຊື່ສຽງ. ຫ້າ, ເປັນເຫດໃຫ້ບໍ່ຮູ້ຈັກອາຍ. ຫົກ, ເປັນເຫດໃຫ້ບັ່ນທອນກຳລັງປັນຍາ. ດູກ່ອນຄະຫະບໍດີບຸດ, ໂທດຫົກປະການນີ້ແລ ໃນການປະກອບເນື່ອງໆ ເຊິ່ງການດື່ມນ້ຳເມົາ ຄືສຸລາ ແລະ ເມໄລ ອັນເປັນທີ່ຕັ້ງແຫ່ງຄວາມປະໝາດເຫຼົ່ານີ້ແລ. ດູກ່ອນຄະຫະບໍດີບຸດ, ໂທດໃນການປະກອບເນື່ອງໆ ເຊິ່ງການທ່ຽວໄປໃນຕອກຊອກຊອຍຕ່າງໆໃນເວລາກາງຄືນຫົກປະການເຫຼົ່ານີ້ຄື: ໜຶ່ງ, ຜູ້ນັ້ນຊື່ວ່າບໍ່ຄຸ້ມຄອງ, ບໍ່ຮັກສາຕົນເອງ. ສອງ, ຜູ້ນັ້ນຊື່ວ່າບໍ່ຄຸ້ມຄອງ, ບໍ່ຮັກສາບຸດພັນລະຍາ. ສາມ, ຜູ້ນັ້ນຊື່ວ່າບໍ່ຄຸ້ມຄອງ, ບໍ່ຮັກສາຊັບສົມບັດ. ສີ່, ເປັນທີ່ລະແວງຂອງຄົນອື່ນ. ຫ້າ, ຄຳເວົ້າອັນບໍ່ເປັນຈິງໃນທີ່ນັ້ນໆ ຍ່ອມປາກົດໃນຜູ້ນັ້ນ. ຫົກ, ເຫດແຫ່ງທຸກເປັນອັນຫຼາຍ ຍ່ອມແວດລ້ອມເຂົາ. ດູກ່ອນຄະຫະບໍດີບຸດ, ໂທດຫົກປະການໃນການປະກອບເນື່ອງໆ ເຊິ່ງການທ່ຽວໄປໃນຕອກຊອກຊອຍຕ່າງໆໃນເວລາກາງຄືນ ເປັນຢ່າງນີ້ແລ. ດູກ່ອນຄະຫະບໍດີບຸດ, ໂທດໃນການປະກອບເນື່ອງໆ ເຊິ່ງການຫຼິ້ນການພະນັນ ອັນເປັນທີ່ຕັ້ງແຫ່ງຄວາມປະໝາດຫົກປະການເຫຼົ່ານີ້ຄື: ໜຶ່ງ, ຜູ້ຊະນະຍ່ອມກໍ່ເວນ. ສອງ, ຜູ້ແພ້ຍ່ອມເສຍດາຍຊັບທີ່ເສຍໄປ. ສາມ, ຍ່ອມເສື່ອມຊັບໃນປັດຈຸບັນ. ສີ່, ຖ້ອຍຄຳຂອງຄົນຫຼິ້ນການພະນັນ ເຊິ່ງໄປເວົ້າໃນທີ່ປະຊຸມຟັງບໍ່ຂຶ້ນ. ຫ້າ, ຖືກມິດອາມາດໝິ່ນປະໝາດ. ຫົກ, ບໍ່ມີໃຜປະສົງຈະແຕ່ງງານດ້ວຍ ເພາະເຫັນວ່າຊາຍນັກເລງຫຼິ້ນການພະນັນບໍ່ສາມາດຈະລ້ຽງພັນລະຍາໄດ້. ດູກ່ອນຄະຫະບໍດີບຸດ, ໂທດຫົກປະການໃນການປະກອບເນື່ອງໆ ເຊິ່ງການຫຼິ້ນການພະນັນອັນເປັນທີ່ຕັ້ງແຫ່ງຄວາມປະໝາດ ເປັນຢ່າງນີ້ແລ. ດູກ່ອນຄະຫະບໍດີບຸດ, ໂທດໃນການປະກອບເນື່ອງໆ ເຊິ່ງການຄົບຄົນຊົ່ວເປັນມິດ ຫົກປະການເຫຼົ່ານີ້ຄື: ໜຶ່ງ, ນຳໃຫ້ເປັນນັກເລງຫຼິ້ນການພະນັນ. ສອງ, ນຳໃຫ້ເປັນນັກເລງເຈົ້າຊູ້. ສາມ, ນຳໃຫ້ເປັນນັກເລງເຫຼົ້າ. ສີ່, ນຳໃຫ້ເປັນຄົນລວງຄົນອື່ນດ້ວຍຂອງປອມ. ຫ້າ, ນຳໃຫ້ເປັນຄົນໂກງເຂົາເຊິ່ງໆໜ້າ. ຫົກ, ນຳໃຫ້ເປັນຄົນຫົວໄມ້. ດູກ່ອນຄະຫະບໍດີບຸດ, ໂທດຫົກປະການໃນການປະກອບເນື່ອງໆ ເຊິ່ງການຄົບຄົນຊົ່ວເປັນມິດ ເປັນຢ່າງນີ້ແລ. ດູກ່ອນຄະຫະບໍດີບຸດ, ໂທດໃນການປະກອບເນື່ອງໆ ເຊິ່ງຄວາມກຽດຄ້ານຫົກປະການເຫຼົ່ານີ້ຄື: ໜຶ່ງ, ມັກອ້າງວ່າໜາວຫຼາຍແລ້ວບໍ່ເຮັດວຽກ. ສອງ, ມັກອ້າງວ່າຮ້ອນຫຼາຍແລ້ວບໍ່ເຮັດວຽກ. ສາມ, ມັກອ້າງວ່າເວລາແລງແລ້ວ ແລ້ວບໍ່ເຮັດວຽກ. ສີ່, ມັກອ້າງວ່າຍັງເຊົ້າຢູ່ ແລ້ວບໍ່ເຮັດວຽກ. ຫ້າ, ມັກອ້າງວ່າຫິວເຂົ້າຫຼາຍ ແລ້ວບໍ່ເຮັດວຽກ. ມັກອ້າງວ່າຫິວເຂົ້າຫຼາຍ ແລ້ວບໍ່ເຮັດວຽກ. ຫົກ, ມັກອ້າງວ່າຫິວນ້ຳຫຼາຍ ແລ້ວບໍ່ເຮັດວຽກ. ເມື່ອເຂົາມັກໄປດ້ວຍການອ້າງອຸບາຍ ຜັດຜ່ອນການງານຢູ່ຢ່າງນີ້, ໂພຄະຊັບທີ່ຍັງບໍ່ເກີດກໍບໍ່ເກີດຂຶ້ນ, ໂພຄະຊັບທີ່ເກີດຂຶ້ນແລ້ວກໍເຖິງຄວາມເສື່ອມໄປ, ສິ້ນໄປ, ໝົດໄປ. ດູກ່ອນຄະຫະບໍດີບຸດ, ໂທດຫົກປະການໃນການປະກອບເນື່ອງໆ ເຊິ່ງຄວາມກຽດຄ້ານ ເປັນຢ່າງນີ້ແລ. ພະຜູ້ມີພະພາກຜູ້ສຸຄົດສາສະດາ ຄັນຕັດໄວຍາກອນພາສິດນີ້ຈົບລົງແລ້ວ, ຈຶ່ງໄດ້ຕັດຄາຖາປະພັນຕໍ່ໄປອີກວ່າ: ເພື່ອນໃນໂຮງສຸລາກໍມີ, ເພື່ອນກ່າວແຕ່ປາກວ່າເພື່ອນໆກໍມີ. ສ່ວນຜູ້ໃດເປັນສະຫາຍ, ໃນເມື່ອຄວາມຕ້ອງການເກີດຂຶ້ນແລ້ວ, ຜູ້ນັ້ນຈັດວ່າເປັນເພື່ອນແທ້. ເຫດຫົກປະການຄື ການນອນສາຍ ໜຶ່ງ, ການຄົບຫາພັນລະຍາຂອງຜູ້ອື່ນ ໜຶ່ງ, ຄວາມປະສົງຜູກເວນ ໜຶ່ງ, ຄວາມເປັນຜູ້ທຳແຕ່ສິ່ງທີ່ຫາປະໂຫຍດບໍ່ໄດ້ ໜຶ່ງ, ມີມິດຊົ່ວ ໜຶ່ງ, ຄວາມເປັນຄົນຂີ້ຖີ່ໜຽວແໜ້ນ ໜຶ່ງ. ເຫຼົ່ານີ້ແລ ຍ່ອມກຳຈັດບຸລຸດເສຍຈາກປະໂຫຍດສຸກທີ່ຈະເພິ່ງໄດ້ເພິ່ງເຖິງ. ຄົນມີມິດຊົ່ວ, ມີເພື່ອນຊົ່ວ, ມີມາລະຍາດ ແລະ ການທ່ຽວຊົ່ວ, ຍ່ອມເສື່ອມຈາກໂລກທັງສອງ, ຄືຈາກໂລກນີ້ ແລະ ຈາກໂລກໜ້າ. ເຫດຫົກປະການ ຄື ການຫຼິ້ນການພະນັນ ແລະ ຍິງ ໜຶ່ງ, ສຸລາ ໜຶ່ງ, ການຟ້ອນລຳຂັບຮ້ອງ ໜຶ່ງ, ການນອນຫຼັບໃນກາງເວັນບຳເລີຕົນໃນສະໄໝບໍ່ແມ່ນການ ໜຶ່ງ, ມີມິດຊົ່ວ ໜຶ່ງ, ຄວາມຂີ້ຖີ່ໜຽວແໜ້ນ ໜຶ່ງ. ເຫຼົ່ານີ້ແລ ຍ່ອມກຳຈັດບຸລຸດເສຍຈາກປະໂຫຍດສຸກທີ່ຈະເພິ່ງໄດ້ເພິ່ງເຖິງ. ຊົນເຫຼົ່າໃດຫຼິ້ນການພະນັນ, ດື່ມສຸລາ, ເສບຍິງພັນລະຍາທີ່ຮັກສະເໝີດ້ວຍຊີວິດຂອງຜູ້ອື່ນ, ຄົບແຕ່ຄົນຕ່ຳຊ້າ ແລະ ບໍ່ຄົບຫາຄົນທີ່ມີຄວາມຈະເລີນ, ຍ່ອມເສື່ອມເໝືອນດວງຈັນໃນຂ້າງແຮມ. ຜູ້ໃດດື່ມສຸລາ, ບໍ່ມີຊັບ, ຫາການງານທຳລ້ຽງຊີວິດບໍ່ໄດ້, ເປັນຄົນຂີ້ເມົາ, ປາສະຈາກສິ່ງທີ່ເປັນປະໂຫຍດ, ເຂົາຈະຈົມລົງສູ່ໜີ້ເໝືອນກ້ອນຫີນຈົມນ້ຳສະນັ້ນ, ຈະທຳຄວາມບໍ່ສະບາຍໃຫ້ແກ່ຕົນທັນທີ. ຄົນມັກມີຄວາມນອນຫຼັບໃນກາງເວັນ, ກຽດຄ້ານ, ກຽດຊັງໃນການລຸກຂຶ້ນໃນກາງຄືນ, ເປັນນັກເລງຂີ້ເມົາເປັນນິດ, ບໍ່ສາມາດຄອບຄອງເຍົ້າເຮືອນໃຫ້ດີໄດ້. ປະໂຫຍດທັງຫຼາຍຍ່ອມລ່ວງເລີຍຊາຍໜຸ່ມທີ່ຖິ້ມການງານໂດຍອ້າງອຸບາຍວ່າ ໜາວຫຼາຍ, ຮ້ອນຫຼາຍ, ເວລານີ້ແລງແລ້ວ, ດັ່ງນີ້ເປັນຕົ້ນ. ສ່ວນຜູ້ໃດບໍ່ສຳຄັນຄວາມໜາວ ແລະ ຄວາມຮ້ອນຍິ່ງໄປກວ່າຫຍ້າ, ທຳກິດຂອງມະນຸດຢູ່, ຜູ້ນັ້ນຍ່ອມບໍ່ເສື່ອມຈາກຄວາມສຸກເລີຍ. ດູກ່ອນຄະຫະບໍດີບຸດ, ຄົນສີ່ຈຳພວກນີ້ຄື ຄົນນຳສິ່ງຂອງຂອງເພື່ອນໄປຝ່າຍດຽວ, ຄົນປອກລອກໜຶ່ງ, ຄົນດີແຕ່ເວົ້າໜຶ່ງ, ຄົນຫົວປະຈົບໜຶ່ງ, ຄົນຊັກຊວນໄປໃນທາງຈິບຫາຍໜຶ່ງ. ທ່ານຈົ່ງຮູ້ວ່າບໍ່ແມ່ນມິດ, ເປັນແຕ່ຄົນທຽມມິດ. ດູກ່ອນຄະຫະບໍດີບຸດ, ຄົນປອກລອກ, ທ່ານຈົ່ງຮູ້ວ່າບໍ່ແມ່ນມິດ, ເປັນແຕ່ຄົນທຽມມິດ. ໂດຍສະຖານະສີ່ຄື ໜຶ່ງ, ເປັນຄົນຄິດເອົາແຕ່ໄດ້ຝ່າຍດຽວ. ສອງ, ເສຍໜ້ອຍແຕ່ຄິດເອົາໃຫ້ໄດ້ຫຼາຍ. ສາມ, ບໍ່ຮັບທຳກິດຂອງເພື່ອນໃນຄາວມີໄພ. ສີ່, ຄົບເພື່ອນເພາະເຫັນແກ່ປະໂຫຍດຂອງຕົນ. ດູກ່ອນຄະຫະບໍດີບຸດ, ຄົນປອກລອກ, ທ່ານຈົ່ງຮູ້ວ່າບໍ່ແມ່ນມິດ, ເປັນແຕ່ຄົນທຽມມິດ, ໂດຍສະຖານະສີ່ເຫຼົ່ານີ້ແລ. ດູກ່ອນຄະຫະບໍດີບຸດ, ຄົນດີແຕ່ເວົ້າ, ທ່ານຈົ່ງຮູ້ວ່າບໍ່ແມ່ນມິດ, ເປັນແຕ່ຄົນທຽມມິດ, ໂດຍສະຖານະສີ່ຄື ໜຶ່ງ, ເກັບເອົາຂອງລ່ວງແລ້ວມາປະໃສ່ຄືນ. ສອງ, ອ້າງເອົາຂອງທີ່ຍັງບໍ່ມາເຖິງມາປະໃສ່. ສາມ, ສົງເຄາະດ້ວຍສິ່ງທີ່ຫາປະໂຫຍດບໍ່ໄດ້. ສີ່, ເມື່ອມີກິດເກີດຂຶ້ນ, ສະແດງຄວາມຂັດຂ້ອງ, ອອກປາກເພິ່ງບໍ່ໄດ້. ດູກ່ອນຄະຫະບໍດີບຸດ, ຄົນດີແຕ່ເວົ້າ, ທ່ານຈົ່ງຮູ້ວ່າບໍ່ແມ່ນມິດ, ເປັນແຕ່ຄົນທຽມມິດໂດຍສະຖານະສີ່ເຫຼົ່ານີ້ແລ. ດູກ່ອນຄະຫະບໍດີບຸດ, ຄົນຫົວປະຈົບ, ທ່ານຈົ່ງຮູ້ວ່າບໍ່ແມ່ນມິດ, ເປັນແຕ່ຄົນທຽມມິດໂດຍສະຖານະສີ່ຄື ໜຶ່ງ, ຕາມໃຈເພື່ອນໃຫ້ທຳຄວາມຊົ່ວ, ຈະທຳຊົ່ວກໍຄ້ອຍຕາມ. ສອງ, ຕາມໃຈເພື່ອນໃຫ້ທຳຄວາມດີ, ຈະທຳຄວາມດີກໍຄ້ອຍຕາມ. ສາມ, ຕໍ່ໜ້າສັນລະເສີນ. ສີ່, ລັບຫຼັງນິນທາ. ດູກ່ອນຄະຫະບໍດີບຸດ, ຄົນຫົວປະຈົບ, ທ່ານຈົ່ງຮູ້ວ່າບໍ່ແມ່ນມິດ, ເປັນແຕ່ຄົນທຽມມິດ ໂດຍສະຖານະສີ່ເຫຼົ່ານີ້ແລ. ດູກ່ອນຄະຫະບໍດີບຸດ, ຄົນຊັກຊວນໄປໃນທາງຈິບຫາຍ, ທ່ານຈົ່ງຮູ້ວ່າບໍ່ແມ່ນມິດ, ເປັນແຕ່ຄົນທຽມມິດໂດຍສະຖານະສີ່ຄື ໜຶ່ງ, ຊັກຊວນໃຫ້ດື່ມນ້ຳເມົາ ຄືສຸລາ ແລະ ເມໄລ ອັນເປັນທີ່ຕັ້ງແຫ່ງຄວາມປະໝາດ. ສອງ, ຊັກຊວນໃຫ້ທ່ຽວໃນຕອກຊອກຊອຍຕ່າງໆ ໃນເວລາກາງຄືນ. ສາມ, ຊັກຊວນໃຫ້ທ່ຽວເບິ່ງໝໍລະສົບ. ສີ່, ຊັກຊວນໃຫ້ຫຼິ້ນການພະນັນ ອັນເປັນທີ່ຕັ້ງແຫ່ງຄວາມປະໝາດ. ດູກ່ອນຄະຫະບໍດີບຸດ, ຄົນຊັກຊວນໄປໃນທາງຈິບຫາຍ, ທ່ານຈົ່ງຮູ້ວ່າບໍ່ແມ່ນມິດ, ເປັນແຕ່ຄົນທຽມມິດໂດຍສະຖານະສີ່ເຫຼົ່ານີ້ແລ. ພະຜູ້ມີພະພາກຜູ້ສຸຄົດສາສະດາ ຄັນຕັດໄວຍາກອນພາສິດນີ້ຈົບລົງແລ້ວ, ຈຶ່ງໄດ້ຕັດຄາຖາປະພັນຕໍ່ໄປອີກວ່າ, ບັນດິດຮູ້ແຈ້ງມິດສີ່ຈຳພວກເຫຼົ່ານີ້ ຄື ມິດປອກລອກໜຶ່ງ, ມິດດີແຕ່ເວົ້າໜຶ່ງ, ມິດຫົວປະຈົບໜຶ່ງ, ມິດຊັກຊວນໄປໃນທາງຈິບຫາຍໜຶ່ງ, ວ່າບໍ່ແມ່ນມິດແທ້ດັ່ງນີ້ແລ້ວ, ຈົ່ງເວັ້ນເສຍໃຫ້ຫ່າງໄກ, ເໝືອນຄົນເດີນທາງເວັ້ນທາງທີ່ມີໄພສະນັ້ນ. ດູກ່ອນຄະຫະບໍດີມຸດ, ມິດສີ່ຈຳພວກນີ້ ຄື ມິດມີອຸປະກາລະໜຶ່ງ, ມິດຮ່ວມສຸກຮ່ວມທຸກໜຶ່ງ, ມິດແນະນຳປະໂຫຍດໜຶ່ງ, ມິດມີຄວາມຮັກໃຄ່ໜຶ່ງ. ທ່ານຈົ່ງຮູ້ວ່າເປັນມິດມີໃຈດີ, ເປັນມິດແທ້. ດູກ່ອນຄະຫະບໍດີມຸດ, ມິດມີອຸປະກາລະ, ທ່ານຈົ່ງຮູ້ວ່າເປັນມິດແທ້ ໂດຍສະຖານະສີ່ຄື ໜຶ່ງ, ຮັກສາເພື່ອນຜູ້ປະໝາດແລ້ວ, ສອງ, ຮັກສາຊັບຂອງເພື່ອນຜູ້ປະໝາດແລ້ວ, ສາມ, ເມື່ອມີໄພເປັນທີ່ເພິ່ງພາອາໄສໄດ້, ສີ່, ເມື່ອມີກິດຈຳເປັນຕ້ອງທຳເກີດຂຶ້ນ, ເພີ່ມຊັບໃຫ້ສອງເທົ່າ. ດູກ່ອນຄະຫະບໍດີບຸດ, ມິດມີອຸປະກາລະ, ທ່ານຈົ່ງຮູ້ວ່າເປັນມິດແທ້ໂດຍສະຖານະສີ່ເຫຼົ່ານີ້ແລ. ດູກ່ອນຄະຫະບໍດີບຸດ, ມິດຮ່ວມສຸກຮ່ວມທຸກ, ທ່ານຈົ່ງຮູ້ວ່າເປັນມິດແທ້ໂດຍສະຖານະສີ່ຄື ໜຶ່ງ, ບອກຄວາມລັບຂອງຕົນແກ່ເພື່ອນ, ສອງ, ປິດບັງຄວາມລັບຂອງເພື່ອນ, ສາມ, ບໍ່ລະຖິ້ມໃນເມື່ອມີເຫດອັນຕະລາຍ, ສີ່, ເຖິງແມ່ນວ່າຊີວິດກໍສາມາດສະຫຼະເພື່ອປະໂຫຍດແກ່ເພື່ອນໄດ້. ດູກ່ອນຄະຫະບໍດີບຸດ, ມິດຮ່ວມສຸກຮ່ວມທຸກ, ທ່ານຈົ່ງຮູ້ວ່າເປັນມິດແທ້ໂດຍສະຖານະສີ່ເຫຼົ່ານີ້ແລ. ດູກ່ອນຄະຫະບໍດີບຸດ, ມິດແນະນຳປະໂຫຍດ, ທ່ານຈົ່ງຮູ້ວ່າເປັນມິດແທ້ໂດຍສະຖານະສີ່ຄື ໜຶ່ງ, ຫ້າມມິດຈາກຄວາມຊົ່ວ, ສອງ, ໃຫ້ຕັ້ງຢູ່ໃນຄຸນງາມຄວາມດີ, ສາມ, ໃຫ້ໄດ້ຟັງໃນສິ່ງທີ່ຍັງບໍ່ເຄີຍຟັງ, ສີ່, ບອກທາງສະຫວັນໃຫ້. ດູກ່ອນຄະຫະບໍດີບຸດ, ມິດແນະນຳປະໂຫຍດ, ທ່ານຈົ່ງຮູ້ວ່າເປັນມິດແທ້ໂດຍສະຖານະສີ່ເຫຼົ່ານີ້ແລ. ດູກ່ອນຄະຫະບໍດີບຸດ, ມິດມີຄວາມຮັກໃຄ່, ທ່ານຈົ່ງຮູ້ວ່າເປັນມິດແທ້ໂດຍສະຖານະສີ່ຄື ໜຶ່ງ, ບໍ່ຍິນດີໃນຄວາມເສື່ອມຂອງເພື່ອນ, ສອງ, ຍິນດີໃນຄວາມຈະເລີນຂອງເພື່ອນ, ສາມ, ຫ້າມຄົນທີ່ກ່າວໂທດເພື່ອນ, ສີ່, ສັນລະເສີນຄົນທີ່ສັນລະເສີນເພື່ອນ. ດູກ່ອນຄະຫະບໍດີບຸດ, ມິດມີຄວາມຮັກໃຄ່, ທ່ານຈົ່ງຮູ້ວ່າເປັນມິດແທ້ໂດຍສະຖານະສີ່ເຫຼົ່ານີ້ແລ. ພະຜູ້ມີພະພາກຜູ້ສຸຄົດສາສະດາ ຄັນຕັດໄວຍາກອນພາສິດນີ້ຈົບລົງແລ້ວ, ຈຶ່ງໄດ້ຕັດຄາຖາປະພັນຕໍ່ໄປອີກວ່າ, ບັນດິດຮູ້ແຈ້ງມິດສີ່ຈຳພວກນີ້ຄື ມິດມີອຸປະກາລະໜຶ່ງ, ມິດຮ່ວມສຸກຮ່ວມທຸກໜຶ່ງ, ມິດແນະນຳປະໂຫຍດໜຶ່ງ, ມິດມີຄວາມຮັກໃຄ່ໜຶ່ງ, ວ່າເປັນມິດແທ້ດັ່ງນີ້ແລ້ວ, ຄວນເຂົ້າໄປນັ່ງໃກ້ໂດຍຄວາມເຄົາລົບ ເໝືອນມານດາກັບບຸດສະນັ້ນ. ບັນດິດຜູ້ສົມບູນດ້ວຍສິນ ຍ່ອມຮຸ່ງເຮືອງສ່ອງສະຫວ່າງ ເໝືອນດັ່ງດວງໄຟ. ເມື່ອບຸກຄົນເກັບອອມໂພຄະຊັບຢູ່ ເໝືອນແມງເຜິ້ງກໍ່ຮັງ, ໂພຄະຊັບຍ່ອມເຖິງຄວາມສະສົມຂຶ້ນ ເໝືອນຈອມປວກອັນຕົວປວກກໍ່ຂຶ້ນສະນັ້ນ. ຄະລືຫັດໃນຕະກຸນຜູ້ສາມາດ ຄັນສະສົມໂພຄະຊັບໄດ້ຢ່າງນີ້ແລ້ວ, ຄວນແບ່ງໂພຄະຊັບອອກເປັນສີ່ສ່ວນ, ເຂົາຍ່ອມສະໝານມິດໄວ້ໄດ້. ເພິ່ງໃຊ້ສອຍໂພຄະຊັບດ້ວຍສ່ວນໜຶ່ງ, ເພິ່ງປະກອບການງານດ້ວຍສອງສ່ວນ, ເພິ່ງເກັບສ່ວນທີສີ່ໄວ້ ດ້ວຍໝາຍວ່າຈະມີໄວ້ໃນຍາມອັນຕະລາຍ ດັ່ງນີ້. ດູກ່ອນຄະຫະບໍລິບຸດ, ກໍອະລິຍະສາວົກເປັນຜູ້ປິດກັ້ນທິດຫົກເປັນແນວໃດ? ທ່ານຈົ່ງຮູ້ວ່າ ທິດຫົກເຫຼົ່ານີ້ຄື ຈົ່ງຮູ້ວ່າມານດາບິດາເປັນທິດເບື້ອງໜ້າ, ອາຈານເປັນທິດເບື້ອງຂວາ, ບຸດ ແລະ ພັນລະຍາເປັນທິດເບື້ອງຫຼັງ, ມິດ ແລະ ອຳມາດເປັນທິດເບື້ອງຊ້າຍ, ທາດ ແລະ ກຳມະກອນເປັນທິດເບື້ອງຕ່ຳ, ສະມະນະພາມເປັນທິດເບື້ອງເທິງ. ດູກ່ອນຄະຫະບໍລິບຸດ, ມານດາບິດາຜູ້ເປັນທິດເບື້ອງໜ້າ ອັນບຸດຄວນບຳລຸງດ້ວຍສະຖານະສີ່ຄື ໜຶ່ງ ດ້ວຍຕັ້ງໃຈວ່າ ທ່ານລ້ຽງເຮົາມາແລ້ວ, ເຮົາຈັກລ້ຽງທ່ານຕອບ. ສອງ ຈັກຮັບທຳກິດຂອງທ່ານ. ສາມ ຈັກດຳລົງວົງຕະກູນ. ສີ່ ຈະປະພຶດຕົນໃຫ້ສົມເປັນທາຍາດຮັບມໍລະດົກ. ຫ້າ ເມື່ອທ່ານທຳກາລະລ່ວງລັບໄປແລ້ວ, ກະທຳກິລິຍາຕາຍແລ້ວ, ຈະທຳທັກຂິນາອຸທິດຫາ. ດູກ່ອນຄະຫະບໍລິບຸດ, ມານດາບິດາຜູ້ເປັນທິດເບື້ອງໜ້າ ອັນບຸດບຳລຸງດ້ວຍສະຖານະຫ້າເຫຼົ່ານີ້ແລ້ວ, ຍ່ອມອະນຸເຄາະບຸດດ້ວຍສະຖານະຫ້າຄື ໜຶ່ງ ຫ້າມຈາກຄວາມຊົ່ວ. ສອງ ໃຫ້ຕັ້ງຢູ່ໃນຄຸນງາມຄວາມດີ. ສາມ ໃຫ້ໄດ້ສຶກສາສິລະປະວິທະຍາ. ສີ່ ຫາຄູ່ຄອງທີ່ສົມຄວນໃຫ້. ຫ້າ ມອບມໍລະດົກໃຫ້ໃນເມື່ອສົມຄວນແກ່ເວລາ. ດູກ່ອນຄະຫະບໍລິບຸດ, ມານດາບິດາຜູ້ເປັນທິດເບື້ອງໜ້າ ອັນບຸດບຳລຸງດ້ວຍສະຖານະຫ້າເຫຼົ່ານີ້ແລ້ວ, ຍ່ອມອະນຸເຄາະບຸດດ້ວຍສະຖານະຫ້າເຫຼົ່ານີ້. ທິດເບື້ອງໜ້ານັ້ນ ຊື່ວ່າບຸດປົກປິດໃຫ້ກະເສມສຳລານ, ບໍ່ມີໄພດ້ວຍປະການຊະນີ້ແລ. ດູກ່ອນຄະຫະບໍລິບຸດ, ອາຈານເປັນທິດເບື້ອງຂວາ ອັນສິດຄວນບຳລຸງດ້ວຍສະຖານະຫ້າຄື ໜຶ່ງ ດ້ວຍການລຸກຂຶ້ນຢືນຮັບ. ສອງ ດ້ວຍເຂົ້າໄປຢືນຄອຍຮັບໃຊ້. ສາມ ດ້ວຍການເຊື່ອຟັງຢ່າງຍິ່ງ. ສີ່ ດ້ວຍການປົນນິບັດ. ຫ້າ ດ້ວຍການຮຽນສິລະປະວິທະຍາໂດຍເຄົາລົບ. ດູກ່ອນຄະຫະບໍລິບຸດ, ອາຈານຜູ້ເປັນທິດເບື້ອງຂວາ ອັນສິດບຳລຸງດ້ວຍສະຖານະຫ້າເຫຼົ່ານີ້ແລ້ວ, ຍ່ອມອະນຸເຄາະລູກສິດດ້ວຍສະຖານະຫ້າຄື ໜຶ່ງ ແນະນຳດີ. ສອງ ໃຫ້ຮຽນດີ. ສາມ ບອກສິລະປະວິທະຍາໃຫ້ໂດຍບໍ່ປິດບັງ. ສີ່ ຍົກຍ້ອງໃຫ້ປາກົດໃນເພື່ອນມິດສະຫາຍ. ຫ້າ ທຳຄວາມປ້ອງກັນໃນທິດຕ່າງໆ. ດູກ່ອນຄະຫະບໍລິບຸດ, ອາຈານຜູ້ເປັນທິດເບື້ອງຂວາ ອັນສິດບຳລຸງດ້ວຍສະຖານະຫ້າເຫຼົ່ານີ້ແລ້ວ, ຍ່ອມອະນຸເຄາະລູກສິດດ້ວຍສະຖານະຫ້າເຫຼົ່ານີ້. ທິດເບື້ອງໜ້ານັ້ນ ຊື່ວ່າອັນສິດປົກປິດໃຫ້ກະເສມສຳລານ, ບໍ່ມີໄພດ້ວຍປະການຊະນີ້ແລ. ດູກ່ອນຄະຫະບໍລິບຸດ, ພັນລະຍາຜູ້ເປັນທິດເບື້ອງຫຼັງ ອັນສາມີຄວນບຳລຸງດ້ວຍສະຖານະຫ້າຄື ໜຶ່ງ ດ້ວຍການຍົກຍ້ອງວ່າເປັນພັນລະຍາ. ສອງ ດ້ວຍການບໍ່ດູໝິ່ນ. ສາມ ດ້ວຍການບໍ່ປະພຶດນອກໃຈ. ສີ່ ດ້ວຍການມອບຄວາມເປັນໃຫຍ່ໃນໜ້າທີ່ໃຫ້. ຫ້າ ດ້ວຍການໃຫ້ເຄື່ອງແຕ່ງຕົວ. ດູກ່ອນຄະຫະບໍລິບຸດ, ພັນລະຍາຜູ້ເປັນທິດເບື້ອງຫຼັງ ອັນສາມີບຳລຸງດ້ວຍສະຖານະຫ້າເຫຼົ່ານີ້ແລ້ວ, ຍ່ອມອະນຸເຄາະສາມີດ້ວຍສະຖານະຫ້າຄື ໜຶ່ງ ຈັດແຈງວຽກງານດີ. ສອງ ສົງເຄາະຄົນຂ້າງຄຽງຂອງສາມີດີ. ສາມ ບໍ່ປະພຶດນອກໃຈ. ສີ່ ຮັກສາຊັບທີ່ສາມີຫາມາໄດ້. ຫ້າ ຂະຫຍັນຂັນແຂງໃນວຽກງານທັງຫຼາຍ. ດູກ່ອນຄະຫະບໍລິບຸດ, ພັນລະຍາຜູ້ເປັນທຶດເບື້ອງຫຼັງ ອັນສາມີບຳລຸງດ້ວຍສະຖານະຫ້າເຫຼົ່ານີ້ແລ້ວ, ຍ່ອມອະນຸເຄາະສາມີດ້ວຍສະຖານະຫ້າເຫຼົ່ານີ້. ທິດເບື້ອງຫຼັງນັ້ນ ຊື່ວ່າອັນສາມີປົກປິດໃຫ້ກະເສມສຳລານ, ບໍ່ມີໄພດ້ວຍປະການຊະນີ້ແລ. ດູກ່ອນຄະຫະບໍດີບຸດ, ມິດຜູ້ເປັນທິດເບື້ອງຊ້າຍ ອັນກຸນລະບຸດຄວນບຳລຸງດ້ວຍສະຖານະຫ້າຄື ໜຶ່ງ ດ້ວຍການແບ່ງປັນ, ສອງ ດ້ວຍການເຈລະຈາຖ້ອຍຄຳອັນເປັນທີ່ຮັກ, ສາມ ດ້ວຍການປະພຶດປະໂຫຍດ, ສີ່ ດ້ວຍຄວາມເປັນຜູ້ມີຕົນສະເໝີ, ຫ້າ ດ້ວຍການບໍ່ແກ່ງກ່າວໃຫ້ຄາດເຄື່ອນຈາກຄວາມຈິງ. ດູກ່ອນຄະຫະບໍດີບຸດ, ມິດຜູ້ເປັນທິດເບື້ອງຊ້າຍ ອັນກຸນລະບຸດຄວນບຳລຸງດ້ວຍສະຖານະຫ້າເຫຼົ່ານີ້ແລ້ວ, ຍ່ອມອະນຸເຄາະກຸນລະບຸດດ້ວຍສະຖານະຫ້າຄື ໜຶ່ງ ຮັກສາມິດຜູ້ປະໝາດແລ້ວ, ສອງ ຮັກສາຊັບສົມບັດຂອງມິດຜູ້ປະໝາດແລ້ວ, ສາມ ເມື່ອມີໄພເອົາເປັນທີ່ເພິ່ງພາອາໄສໄດ້, ສີ່ ບໍ່ລະຖິ້ມໃນຍາມມີອັນຕະລາຍ, ຫ້າ ນັບຖືຕະຫຼອດວົງຕະກຸນຂອງມິດ. ດູກ່ອນຄະຫະບໍດີບຸດ, ມິດຜູ້ເປັນທິດເບື້ອງຊ້າຍ ອັນກຸນລະບຸດບຳລຸງດ້ວຍສະຖານະຫ້າເຫຼົ່ານີ້ແລ້ວ, ຍ່ອມອະນຸເຄາະກຸນລະບຸດດ້ວຍສະຖານະຫ້າເຫຼົ່ານີ້. ທິດເບື້ອງຊ້າຍນັ້ນ ຊື່ວ່າອັນກຸນລະບຸດປົກປິດໃຫ້ກະເສມສຳລານ, ບໍ່ມີໄພດ້ວຍປະການຊະນີ້ແລ. ດູກ່ອນຄະຫະບໍດີບຸດ, ທາດກຳມະກອນຜູ້ເປັນທິດເບື້ອງຕ່ຳ ອັນນາຍຄວນບຳລຸງດ້ວຍສະຖານະຫ້າຄື ໜຶ່ງ ດ້ວຍຈັດການງານໃຫ້ທຳຕາມສົມຄວນແກ່ກຳລັງ, ສອງ ດ້ວຍການໃຫ້ອາຫານ ແລະ ລາງວັນ, ສາມ ດ້ວຍຮັກສາໃນຄາວເຈັບປ່ວຍໄຂ້, ສີ່ ດ້ວຍການແຈກຈ່າຍຂອງມີລົດແປກປະຫຼາດໃຫ້ກິນ, ຫ້າ ດ້ວຍປ່ອຍໃຫ້ເປັນອິດສະຫຼະໃນສະໄໝອັນສົມຄວນ. ດູກ່ອນຄະຫະບໍດີບຸດ, ທາດກຳມະກອນຜູ້ເປັນທິດເບື້ອງຕ່ຳ ອັນເຈົ້ານາຍບຳລຸງດ້ວຍສະຖານະຫ້າເຫຼົ່ານີ້ແລ້ວ, ຍ່ອມອະນຸເຄາະເຈົ້ານາຍດ້ວຍສະຖານະຫ້າຄື ໜຶ່ງ ລຸກຂຶ້ນທຳການງານກ່ອນເຈົ້ານາຍ, ສອງ ເລີກວຽກຕາມຫຼັງເຈົ້ານາຍ, ສາມ ຖືເອົາແຕ່ຂອງທີ່ເຈົ້ານາຍໃຫ້, ສີ່ ທຳການງານໃຫ້ດີທີ່ສຸດ, ຫ້າ ນຳຄຸນງາມຄວາມດີຂອງເຈົ້ານາຍໄປສັນລະເສີນ. ດູກ່ອນຄະຫະບໍດີບຸດ, ທາດກຳມະກອນຜູ້ເປັນທິດເບື້ອງຕ່ຳ ອັນເຈົ້ານາຍບຳລຸງດ້ວຍສະຖານະຫ້າເຫຼົ່ານີ້ແລ້ວ, ຍ່ອມອະນຸເຄາະເຈົ້ານາຍດ້ວຍສະຖານະຫ້າເຫຼົ່ານີ້. ທິດເບື້ອງຕ່ຳນັ້ນ ຊື່ວ່າອັນເຈົ້ານາຍປົກປິດໃຫ້ກະເສມສຳລານ, ບໍ່ມີໄພດ້ວຍປະການຊະນີ້ແລ. ດູກ່ອນຄະຫະບໍດີບຸດ, ສະມະນະພາມຜູ້ເປັນທິດເບື້ອງເທິງ ອັນກຸນລະບຸດຄວນບຳລຸງດ້ວຍສະຖານະຫ້າຄື ໜຶ່ງ ດ້ວຍກາຍະກຳປະກອບດ້ວຍເມດຕາ, ສອງ ດ້ວຍວະຈີກຳປະກອບດ້ວຍເມດຕາ, ສາມ ດ້ວຍມະໂນກຳປະກອບດ້ວຍເມດຕາ, ສີ່ ດ້ວຍຄວາມເປັນຜູ້ບໍ່ປິດປະຕູຕ້ອນຮັບ, ຫ້າ ດ້ວຍໃຫ້ອາມິດສະຖານເນືອງໆ. ດູກ່ອນຄະຫະບໍດີບຸດ, ສະມະນະພາມຜູ້ເປັນທິດເບື້ອງເທິງ ອັນກຸນລະບຸດບຳລຸງດ້ວຍສະຖານະຫ້າເຫຼົ່ານີ້ແລ້ວ, ຍ່ອມອະນຸເຄາະກຸນລະບຸດດ້ວຍສະຖານະຫົກຄື ໜຶ່ງ ຫ້າມບໍ່ໃຫ້ທຳຄວາມຊົ່ວ, ສອງ ໃຫ້ຕັ້ງຢູ່ໃນຄຸນງາມຄວາມດີ, ສາມ ອະນຸເຄາະດ້ວຍນ້ຳໃຈອັນງາມ, ສີ່ ໃຫ້ຟັງໃນສິ່ງທີ່ບໍ່ເຄີຍຟັງ, ຫ້າ ທຳສິ່ງທີ່ເຄີຍຟັງແລ້ວໃຫ້ແຈ່ມແຈ້ງຍິ່ງຂຶ້ນ, ຫົກ ບອກທາງສະຫວັນໃຫ້. ດູກ່ອນຄະຫະບໍດີບຸດ, ສະມະນະພາມຜູ້ເປັນທິດເບື້ອງເທິງ ອັນກຸນລະບຸດບຳລຸງດ້ວຍສະຖານະຫ້າເຫຼົ່ານີ້ແລ້ວ, ຍ່ອມອະນຸເຄາະກຸນລະບຸດດ້ວຍສະຖານະຫົກເຫຼົ່ານີ້. ທິດເບື້ອງເທິງນັ້ນ ຊື່ວ່າອັນກຸນລະບຸດປົກປິດໃຫ້ກະເສມສຳລານ, ບໍ່ມີໄພ ດ້ວຍປະການຊະນີ້. ພະຜູ້ມີພະພາກ ຜູ້ສຸຄົດສາສະດາ ຄັນຕັດໄວຍາກອນພາສິດນີ້ຈົບລົງແລ້ວ, ຈຶ່ງໄດ້ຕັດຄາຖາປະພັນຕໍ່ໄປອີກວ່າ, ມານດາບິດາເປັນທິດເບື້ອງໜ້າ, ອາຈານເປັນທິດເບື້ອງຂວາ, ບຸດພັນລະຍາເປັນທິດເບື້ອງຫຼັງ, ມິດອຳມາດເປັນທິດເບື້ອງຊ້າຍ, ທາດກຳມະກອນເປັນທິດເບື້ອງຕ່ຳ, ສະມະນະພາມເປັນທິດເບື້ອງເທິງ. ຄະລືຫັດໃນຕະກຸນຜູ້ສາມາດຄວນນອບນ້ອມທິດເຫຼົ່ານີ້. ບັນດິດຜູ້ເຖິງພ້ອມດ້ວຍສິນ ເປັນຄົນລະອຽດອ່ອນ ແລະ ມີໄຫວພິບ, ມີຄວາມປະພຶດຈຽມຕົນບໍ່ດື້ກະດ້າງ, ຜູ້ເຊັ່ນນັ້ນຍ່ອມໄດ້ຍົດ. ຄົນດຸໝັ່ນບໍ່ກຽດຄ້ານ ຍ່ອມບໍ່ຫວັ່ນໄຫວໃນອັນຕະລາຍທັງຫຼາຍ. ຄົນມີຄວາມປະພຶດບໍ່ຂາດສາຍ, ມີປັນຍາ, ຜູ້ເຊັ່ນນັ້ນຍ່ອມໄດ້ຍົດ. ຄົນຜູ້ສົງເຄາະສະແຫວງຫາມິດທີ່ດີ, ຮູ້ເທົ່າຖ້ອຍຄຳທີ່ເຂົາກ່າວປາສະຈາກຄວາມຂີ້ຖີ່, ເປັນຜູ້ແນະນຳ, ສະແດງເຫດຜົນຕ່າງໆເນືອງໆ, ຜູ້ເຊັ່ນນັ້ນຍ່ອມໄດ້ຍົດ. ການໃຫ້ໜຶ່ງ, ການເຈລະຈາດ້ວຍຖ້ອຍຄຳອັນເປັນທີ່ຮັກໜຶ່ງ, ການປະພຶດຕົນໃຫ້ເປັນປະໂຫຍດໜຶ່ງ, ຄວາມເປັນຜູ້ມີຕົນສະເໝີໃນທຳທັງຫຼາຍ ໃນຄົນນັ້ນໆຕາມຄວນໜຶ່ງ, ທຳເຄື່ອງຍຶດໜຽວນ້ຳໃຈໃນໂລກເຫຼົ່ານີ້ແລ ເປັນເໝືອນສະຫຼັກລົດອັນແລ່ນໄປຢູ່. ຖ້າທຳເຄື່ອງຍຶດໜຽວເຫຼົ່ານີ້ບໍ່ມີຢູ່ແລ້ວ, ມານດາ ແລະ ບິດາບໍ່ຄວນໄດ້ການນັບຖື ຫຼື ຄວາມບູຊາເພາະເຫດແຫ່ງບຸດ. ເພາະບັນດິດທັງຫຼາຍພິຈາລະນາເຫັນທຳເຄື່ອງຍຶດໜຽວເຫຼົ່ານີ້ໂດຍຊອບ. ສະນັ້ນ, ບັນດິດເຫຼົ່ານັ້ນຈຶ່ງເຖິງຄວາມເປັນໃຫຍ່ ແລະ ເປັນຜູ້ອັນໝູ່ມະຫາຊົນສັນລະເສີນທົ່ວໜ້າດັ່ງນີ້. ເມື່ອພະຜູ້ມີພະພາກເຈົ້າຕັດດັ່ງນີ້ແລ້ວ, ສິງຄະລະກະຄະຫະບໍດີບຸດໄດ້ກາບທູນພະຜູ້ມີພະພາກວ່າ, ຂ້າແຕ່ພະອົງຜູ້ຈະເລີນ, ພາສິດຂອງພະອົງແຈ່ມແຈ້ງຫຼາຍ, ພາສິດຂອງພະອົງແຈ່ມແຈ້ງຫຼາຍ. ປຽບເໝືອນບຸກຄົນຫງາຍຂອງທີ່ຂວ້ຳ, ເປີດຂອງທີ່ປິດ, ບອກທາງແກ່ຄົນຫຼົງທາງ ຫຼື ສ່ອງປະທີບໃນທີ່ມືດ, ດ້ວຍຄິດວ່າ ຜູ້ມີຕາດີຈັກໄດ້ເຫັນຮູບ, ດັ່ງນີ້. ພະຜູ້ມີພະພາກຊົງປະກາດທຳໂດຍອະເນກປະລິຍາຍກໍສັນນັ້ນເໝືອນກັນ. ຂ້າແຕ່ພະອົງຜູ້ຈະເລີນ, ຂະນ້ອຍນີ້ຂໍເຖິງພະຜູ້ມີພະພາກ, ພະທຳ ແລະ ພະສົງວ່າເປັນສະລະນະ. ຂໍພະຜູ້ມີພະພາກຈົ່ງຊົງຈຳຂະນ້ອຍວ່າເປັນອຸບາສົກ ຜູ້ເຖິງສະລະນະຕະຫຼອດຊີວິດ ຕັ້ງແຕ່ວັນນີ້ເປັນຕົ້ນໄປ, ດັ່ງນີ້ແລ. ສິງຄະລະກະສູດ ຈົບ.